ເຮັດເສສວນກິນປະ. ມື້ນີ້ອາກາດໜາວໆ ຮູ້ສຶກວ່າຢາກກິນເສສວນແຊບໆ. ວົງວຽນຊີວິດແຕ່ລະມື້ ຕື່ນເຊົ້າມາເປີດຮ້ານ ຕອນແລງມາປິດຮ້ານ. ເປີດໄປແຕ່ລະມື້ກໍບໍ່ຮູ້ດອກວ່າຊິມີຄົນມາຊື້ຫຼືບໍ່, ແຕ່ວ່າຕື່ນມາກໍເປີດຄືເກົ່າ ເພາະວ່າແນວໃດມັນກໍຄືຮ້ານຂອງເຮົາ. ເປີດຮ້ານແຕ່ລະມື້ ພໍແຕ່ມີຄົນຍ່າງກາຍມາກໍຍິ້ມໄວ້ກ່ອນເລີຍ. ບາງຄົນກໍຍ່າງກາຍມາຫຼິ້ນຊື່ໆ, ບາງຄົນກໍກາຍມາເລືອກເລັກໆນ້ອຍໆ ແລ້ວກໍຊື້ໄປ. ແຕ່ວ່າບໍ່ຊື້ກໍບໍ່ເປັນຫຍັງ, ຕໍ່ໃຫ້ມີຄົນແວະຊື່ໆ ມັນກໍຄືກຳລັງໃຈເລັກໆນ້ອຍໆ ໃນການເປີດຮ້ານຕໍ່ໄປຂອງພອນ. ເຖິງຈະບໍ່ໄດ້ຂາຍດິບຂາຍດີ ແຕ່ກໍອົບອຸ່ນໄດ໋ ເພາະວ່າໄດ້ລົມກັບຄົນແຖວນີ້ທຸກມື້. ມື້ນີ້ພໍແຕ່ປິດຮ້ານແລ້ວ ຄວາມຄິດແລກທີ່ແວບມາໃນຫົວກໍຄື ຈຸ່ມເສສວນ ເພາະວ່າດ້ວຍສະພາບອາກາດກໍໜາວຊະເຫຼືອເກີນ. ຊ່ວງນີ້ອາກາດຢູ່ບ້ານພອນກໍໜາວແຮງ, ບ້ານທຸກຄົນເດ ໜາວລະບໍ່? ຢູ່ເຂດໃດແດ່ຍັງບໍ່ໜາວນະ ບອກກັນແດ່ເດີ. ອາກາດເຢັນໆ ກັບຂອງກິນຮ້ອນໆ ແຮ່ນຕີນໄກ່ແຊບໆ ເຂົ້າກັນຄັກ. ວ່າແລ້ວ ແລ້ວກໍມາຕຽມຂອງດີກວ່າ, ກຽມຜັກ ກຽມເຫັດ ກຽມຜັກນີ້ກໍຊື້ໄວ້ຕູ້ເຢັນຫຼາຍມື້ແລ້ວລະ. ເບິ່ງແມ້ທຸກຄົນ ຈົນວ່າຫ່ຽວລະຜັກບົງນະ. ໃນຕູ້ເຢັນພໍດີວ່າມີໝາກອຶ ກໍຊິປາດໝາກອຶໃສ່ນຳ ເຮັດຄືກິນຊີ້ນດາດນີ້ນາ ແຊບຄືກັນ. ໝາກອຶນີ້ກໍແມ່ເອົາມາແຕ່ສວນ ແຊບໆໄດ໋ ຄົມມະໜຽວ. ເວລາເຮັດກິນຊຸມແຊວອີ່ຫຍັງແບບນີ້ນະ ມັກທີ່ແບບວ່າທຸກຄົນມາຊ່ອຍກັນລ້າງ ຊ່ວຍກັນກຽມ ຊ່ວຍກັນແບບບໍ່ປະໃຫ້ຜູ້ດຽວເຮັດຊີ້ນະ. ກຽມທຸກຢ່າງແລ້ວ ແລ້ວພອນກໍທຳໜ້າທີ່ລ້າງບາດນີ້. ອັນນີ້ກໍບໍ່ໄດ້ເຮັດຫຼາຍປານໃດ ເພາະວ່າກິນໃນຄອບຄົວສີ່ຫ້າຄົນນີ້ລະ. ຕອນລ້າງຜັກນີ້ກໍຄືຫິວແຮງ ທັງລ້າງທັງແບບຟ້າວນະ. ກຽມເຄື່ອງແລ້ວ ແລ້ວກໍມາຄ້າງໝໍ້ໄດ໋. ບາດນີ້ກ້ອງກໍຈັກເປັນຫຍັງມົວໆ ບໍ່ໄດ້ເບິ່ງມຸມກ້ອງເລີຍຕອນຖ່າຍນະ. ມັນກໍເລີຍຢາກມືດໆໜ້ອຍໜຶ່ງ. ຈຸ່ມເສສວນກັບສາມຊັ້ນນີ້ ບອກເລີຍເຂົ້າກັນສຸດຍອດ. ເວົ້າກັບແມ່ວ່າ ໃສ່ສາມຊັ້ນນີ້ແຊບແທ້ໃດ໋ແມ່ເອີຍ ມັນໆ. ແມ່ກໍເວົ້າວ່າ ອັນໃດມັນຊິບໍ່ແຊບ ຂອງໂຕມັກຂອງມັນ, ອັນໃດມັນໆ ມັນກໍແຊບເບິດຫັ້ນລະ ໂຕມັກ. ເອີ ກໍແມ່ນຄວາມລາວໄດ໋ ບໍ່ຖຽງບໍ່ອອກ. ປົກກະຕິເວລາພອນກິນເສສວນ ພອນຈະແບບເອົານ້ຳໃສ່ ແລ້ວກໍເອົາແຈ່ວລົງໄປເລີຍ ແບບບໍ່ໄດ້ຂົ້ວແບບນີ້ຫັ້ນນະ. ແຕ່ວ່າພໍດີມີເອື້ອຍຜູ້ໜຶ່ງລາວເວົ້າວ່າ ເອົາມາຂົ້ວໃສ່ກະທຽມກ່ອນແມ້ ຫອມໄດ໋ ແລ້ວມັນຊິແຊບກວ່າເກົ່າອີກ. ມື້ນີ້ກໍເລີຍຢືມສູດລາວມາໃຊ້. ຕີນໄກ່ນີ້ກໍບໍ່ໄດ້ຕັດເລັບເລີຍໄດ໋ ເພາະວ່າຕອນໄປຊື້ນະມັນແຂງແຮງ ກໍເລີຍວ່າມາລ້າງມາຕົ້ມທຳຄວາມສະອາດລຽບຮ້ອຍແລ້ວໄດ໋ ນີ້ຈັ່ງມາເອົາລົງນີ້. ບໍ່ເປັນຫຍັງດອກເນາະທຸກຄົນ ເຮັດກິນເອງ ບໍ່ຕ້ອງພິທີລີຕອງອີ່ຫຍັງຫຼາຍແນວ ເຮັດໃຫ້ມັນສະອາດ ແລ້ວກະລົດຊາດອອກມາຖືກໃຈກໍພໍແລ້ວເນາະ. ຂົ້ວແຈ່ວ ເຕີມນ້ຳ ນ້ຳຟົດແລ້ວ ບາດນີ້ກໍເອົາຕີນໄກ່ລົງໄປຕົ້ມອີກຮອບສອງ ເພາະຮອບແລກນະ ພອນຍັງບໍ່ໄດ້ຕົ້ມເປື່ອຍປານໃດ. ນີ້ເດ ສີສັນ ແລະ ໜ້າຕາອອກມາກໍຊິປະມານນີ້. ກິນແບບຮ້ອນໆ ເຜັດໆ ໜ້ອຍໜຶ່ງ ກັບບັນຍາກາດແບບໜາວໆ ຫັ້ນນະ ເຂົ້າກັນຄັກ. ມາເດີທຸກຄົນ ກິນນຳກັນ.